ເຊິ່ງໂຕນີ້ລົດກໍໄດ້ຖອນຂຶ້ນມາແລ້ວ ເຊິ່ງໂຕນີ້ເຄື່ອງກໍໄດ້ຖອນຂຶ້ນລົດຄັນດຽວເຕັມເລີຍພຸ້ນ ປະມານຢູ່ 2 ໂຕນປາຍ ໂອ້ ກວ່າບໍ່ຈັກເນາະ ປະມານ 3 ໂຕນບໍ່ຈັກ. ເບິ່ງໃນທາງລົງ ທາງລົງ ແມ່ນມັນທາງອັນນີ້ ທາງລົງຄວາມຊັນພຸ້ນ ແນ່ເບິ່ງຮູ້ວ່າມັນຊັນ ມັນອັນນັ້ນສ່ຳໃດພຸ້ນນະ ພຸ້ນ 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 ພຸ້ນ. ພຸ້ນນະ ລົງຫ້ອຍລົດລົງ. ສຽງໄປຈັ່ງ ເອົາມັນຂຶ້ນດັກ. ໂອ້ ອັນນີ້ມີແຕ່ຜູ້ຍິງ ເບິ່ງ ມີແຕ່ຜູ້ຍິງ ໂຊເຟີກໍໄດ້ຕາຍ ຕາຍ ຕິດຈັກລໍຖ້າ. ເຈົ້າຢູ່ໃນລົດເດີ. ເອີ ເອີ. ໄປ ເຈົ້າໄດ້ຍິນຢູ່ໃສລະເບີດ? ລົງໄປອັນນັ້ນເບິ່ງ ເຂົາເອົາລົດຂຶ້ນເຮືອກ່ອນບັດໜຶ່ງ. ແຕ່ເຊົ້າມື້ນີ້ສອງເທື່ອແລ້ວລົດຂຶ້ນເຮືອ ລອບນີ້ລອບທີສອງແລ້ວນີ້ ພຸ້ນນະ. ສູງຂ້ອຍກ່ອນ. ເດ້ ຂຶ້ນເຮືອແລ້ວ. ທາງນີ້ມັນເນີນເດ້ທຸກຄົນ ເບິ່ງກັນຢູ່ ຮູ້ວ່າມັນເນີນມັນຊັນຈັ່ງໃດພຸ້ນນະ ພຸ້ນນະ ສູງສ່ຳຊ່າງນີ້ ຄືຕາຝັ່ງເຊ ຝັ່ງເຊບັງຫຽງພຸ້ນນະ. ແຕ່ຝັ່ງນີ້ມັນສູງແດ່ ບໍ່ປານໃດ. ເອົາລົດລອຍນ້ຳກໍເປັນ ເອົາລົດຂຶ້ນເຮືອ ໄປແລ້ວ. ເບິ່ງໃນເມືອງທ່າທອງ ຂ້າມພຸ້ນກໍເປັນເມືອງພີນພຸ້ນແຫຼະ ທາງຂ້າມ. ໂອ້ຍ ແດດຫຼາຍຂຶ້ນລະ ເຮົາຊິມາເຝົ້າລົດໂທຍ. ສ່ວນເຮົາຊິມາເຝົ້າລົດ ຂີ້ຄ້ານຂ້າມແດ່ ເມື່ອຍ. ປ້າ ທາງລົງ ເຂົາກ້າລົງໄດ້ແນວໃດວະ ກູງຶດ. ໄມ້ເປັນເທົ່າໃດ? ປ້າ ຈັກໜ້ອຍໆ ຈົນບໍ່ຢາກໄປ ສູ້ກັບນ້ຳເນາະ. ໂອ້ຍ ໃສ່ຈັກໜ້ອຍດຽວໜ້ອຍໆ ຕາຍ. ເຂົາກໍບໍ່ໃສ່ຈັກໜ້ອຍໃຫຍ່ໆ ວະ. ປາດໂທ້ ເອີ ພໍແລ້ວ ເອົາສ່ຳນີ້ແຫຼະ ຮ້ອນແລ້ວ ກັບແລ້ວ. ປໍ ທາງເຂົາລົງໄດ້ແນວໃດວະ? ກູງຶດ. ພຸ້ນນະ. ເຮົາມາເຝົ້າລົດ. ຮ້ອນເດ້. ເອົ້າ ລົດບໍ່ໄດ້ລັອກຫາກິນເລີຍ. ໂອເຄ ບາຍບາຍ.